ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນນະຈ້າ. ມື້ນີ້ພາກັນເດີນທາງເດີພີ່ນ້ອງເດີ ເດີນທາງເມືອນຳສາວນ້ອມເດີພີ່ນ້ອງ. ສະບາຍດີພີ່ນ້ອງ. ພີ່ນ້ອງ. ອ້າວ ໃຜນະຫະ? ງາມແຫຼະເນາະ. ເຈົ້າຊິໄປທາງ ໃດລະ? ອົ້ນນ້ອຍອົ້ນໃຫຍ່ພີ່ນ້ອງ ພາກັນເມືອ ເມືອນັ້ນເດີພີ່ນ້ອງເດີ ເມືອອັນ ທາງພີ່ນ້ອງ ທາງ ເມືອນຳສາວນ້ອມ ເມືອພາກັນໄປເບິ່ງຮ້ານຄ້າຮ້ານຂາຍ ໄປຫາເບິ່ງບ່ອນທຳເລ. ຖ້າແກ້ກະເປົາ. ໂອ້ ທາງພີ່ອັດລະພີ່. ຈັກໂມງແລ້ວນີ້? ຕອນນີ້ຮະ ຕອນນັ້ນ 10 ໂມງ ປະມານ 10 ໂມງປາຍໄປ ປະມານນີ້ ເພາະວ່າຕອນນັ້ນ 9 ໂມງປາຍ. ເອົາໄປສົ່ງຢູ່ຫັ້ນໄດ໋ນ້ອງເອີຍ. ມັນມີວຽກອະໄລມາສອງມື້ແລ້ວນີ້. ສອງມື້ແລ້ວກໍມັນໄປວຽກຜົວວ່າ. ຄຳວ່າຊັ້ນນັ້ນໄດ້ຍ່າງແລ້ວນາງນ້ອມພີ່ນ້ອງ. ບໍ່ໄດ້ພາໄປຫຼອກ ບໍລິການເຈົ້າໄດ໋ ຊິຈັກໄປເອົາ. ສາວນ້ອມບໍ່ຮຽນຂັບລົດພີ່ນ້ອງເອີຍ ມີລົດນະ ຄັນເປັນແລ້ວມັນສະບາຍພີ່ນ້ອງເອີຍ. ຮຽນໄປໂນ່ນ. ຍາກ ຍາກ ຍາກ. ເປັນແລ້ວ. ເປັນຫຍັງ? ເປັນບໍ່? ເປັນກໍຈັກລູກແມ່. ມັນຊິວ່າເປັນ. ໂອ້ ຈັກ ຈັກຕະຫຼອດ. ຢຽບເຕັມຕາຫາ ຢຽບເບຣກຈົນລົດຕິດ ລົດຈົນປິ່ນ. ໂອ້ ຈະຊ່ວງໄປເລີຍແມ່. ຢ່າໄປເລີຍຖຽງ. ເປັນເບິດເລີຍ ບໍ່ໄດ້ເປັນ. ກະແຕະເບົາໆແລ້ວວ່າຕິ. ທີ່ເຈົ້າຈະບໍ່ປິ່ນມື້ນະ ທີ່ຢຽບໃຫ້ ຮຽນໃຫ້. ນ້ອງເມກກໍມາເດີພີ່ນ້ອງ ນີ້ເດ້ນ້ອງເມກ. ເມກເອີຍ ເມກ. ເຂົາຍິ້ມ ເຂົາຍິ້ມງາມໆ ແຕ່ງຕົວຫຼໍ່ເລີຍພີ່ນ້ອງ ຫຼານຂ້ອຍກັບເມກ. ພາກັນໄປເບິ່ງຮ້ານຂາຍ ໄປເບິ່ງບ່ອນທຳເລ ສາວນ້ອມເວົ້າວ່າ ຢູ່ບ່ອນນັ້ນນັ້ນ ຂາຍເຄື່ອງອະດີດີ ກັບເຂົ້າກັບນ້ຳນີ້ ເຮັດນີ້ແປັບດຽວໝົດ ບໍ່ໄດ້ພໍຂາຍ ສາວນ້ອມວ່າເນາະ. ແລ້ວເຮົາກໍເລີຍຢາກໄປເບິ່ງບ່ອນອັນ ເຂົາໃຫ້ຄົນເຊົ່າຫັ້ນນະ ກັບຊິໄປກັບເອື້ອຍອ້ນນີ້ແຫຼະພີ່ນ້ອງ ແຕ່ວ່າໄປເບິ່ງ ເຮົາກໍຢາກໄປເບິ່ງ ແຕ່ວ່າບໍ່ຮູ້ວ່າ ຢາກເຫັນເມືອງຈີນ ກໍບໍ່ຮູ້ວ່າເຮົາຊິອັນ ໄດ້ຂາຍຫຼືບໍ່ ແຕ່ເຮົາໄປເບິ່ງກ່ອນເນາະພີ່ນ້ອງເນາະ. ມື້ລະສອງສອບໂອນໃຫ້ເຂົາ. ໄປເບິ່ງບ່ອນທຳເລກ່ອນ. ເຂົ້ານີ້ ເຂົ້າໜຽວນີ້ນະ ເຮົາມາໜຶ້ງນີ້ນະ ກໍຂາຍດີດີ ສາວນ້ອມວ່າຫັ້ນນະ. ມັນອະໄລ ສ່ຳເຂົ້າໜຶ້ງເຂົ້າຂາຍຊື່ໆ ກໍຍັງຄືຂາຍດີຫັ້ນນະ. ເຮົາກໍເລີຍຢາກລອງໄປເບິ່ງພີ່ນ້ອງເອີຍ. ເວົ້າບໍ່ໄດ້ເນາະພີ່ນ້ອງເນາະ ບາງທີໝູ່ຊັກໝູ່ຊວນຖືກບ່ອນ ຖືກບ່ອນມັນດີວ່າຊັ້ນຊະ ເຮົາມາຄ້າມາຂາຍ ບາງທີພັດມັນລຸ້ງມັນຫຍັງຫັ້ນນະເນາະ ໂອ້ນ ມັນກໍເວົ້າບໍ່ໄດ້ເນາະ ໂອ້ນເນາະ. ຂາຍເຄື່ອງໄດ້ປະມານ 2-3 ເດືອນ ເພິ່ນວ່າຄໍເຫຼືອງແຂນເຫຼືອງ ເພິ່ນວ່າ ສ່ຳໜຶ້ງເຂົ້າຂາຍຊະ ເພິ່ນວ່າແຂນເຫຼືອງຄໍເຫຼືອງເນາະ. ບໍ່ ມັນກໍບໍ່ແມ່ນນະເນາະ ພີ່ນ້ອງເນາະ. ມັນແຊງ ເດ້ ບໍ່ໄດ້ຂາຍເຂົ້າແລ້ວ. ບໍ່ແລ້ວ ຂາຍກັບເຂົ້າກັບນ້ຳເຂົ້າປຽກ ເຝີເນາະ ຂາຍເຝີ ຂາຍເຂົ້າປຽກ ຂາຍອາຫານຕາມສັ່ງຈັ່ງຊີ້ນະພີ່ນ້ອງ. ເຂົາເຈົ້າສັ່ງຄືອັນ ເຂົາສັ່ງເຮົາກໍເອົາໄປສົ່ງເຂົາ ເຮັດໃສ່ກ່ອງໄປສົ່ງໃຫ້ເຂົາ ບໍລິການເຖິງທີ່. ນ້ອມເອີຍ ມຶງ ນ້ອມເບິ່ງເອີຍ ຫວີພັດຄາຫົວຢູ່. ບໍ່ແມ່ນເວົ້າເດີພີ່ນ້ອງເອີຍ ຖືເຄື່ອງແຕ່ງໜ້າມານຳ. ສາວນ້ອມຂ້ຽວ ໄປ ໄປແຕ່ງຢູ່ລົດ ໄປແຕ່ງຢູ່ລົດວ່າ ຫວີກໍສຽບຄາຫົວມາຊີ້ເນາະ. ຢ້ານບໍ່ລັດລາວອັນນັ້ນພີ່ນ້ອງເອີຍ ແຕ້ມຄິ້ວ ຢ້ານຄິ້ວເຈີກະ ຢ່າແຫຼະ ເອົາແບບນີ້ແຫຼະ. ເອົາ ວັນນີ້ກໍຮອດທາງເຂົ້າພີ່ນ້ອງເອີຍ ບາດນີ້ຮອດທາງເຂົ້າບໍ່ເກືອ ເພິ່ນວ່າຈີນ ບັດນີ້ຈີນຫຼາຍຢູ່ໃນນີ້ພີ່ນ້ອງເອີຍ. ເປັນແບບອີກເມືອງໜຶ່ງອີກນະ ຢູ່ນີ້ນະ ຢູ່ປະເທດລາວຢູ່ ແຕ່ວ່າມັນມີແຕ່ຈີນຫັ້ນນະພີ່ນ້ອງ. ເຂົາມາຕັ້ງໂຮງງານ. ເຂົາມາຕັ້ງໂຮງງານຢູ່ໃນນີ້ພີ່ນ້ອງເອີຍ. ໂຮງງານໃຫຍ່ ໂຮງງານບໍ່ເກືອເດີພີ່ນ້ອງເດີ. ສອງກັບສາມຫຼ່ຽມ ບໍ່ເກືອ ສ່ຳກັບອັນສາມຫຼ່ຽມບໍ່ ຫຼືວ່ານ້ອຍກວ່າ? ສາມຫຼ່ຽມນ້ອຍກວ່າບໍ່? ສາມຫຼ່ຽມນ້ອຍກວ່າ ສາມຫຼ່ຽມທອງຄຳນ້ອຍກວ່າບໍ່? ປ້າ ສາມຫຼ່ຽມກໍດຽວກຳລັງພັດທະນາໄດ້ເດ້ ມີແຕ່ຕຶກໆໆ ເຮັດຢູ່ນີ້ຫະ. ສ່ວນຫຼາຍສາມຫຼ່ຽມມັນມີຕຶກ ຕຶກລະຕຶກບໍ່ ເຂົາລິດຢູ່ນັ້ນເນາະ ລິດການພັດທະນາ. ປ້າ ຂີ້ຝຸ່ນອັນນີ້ຫະ. ເພື່ອມາຫາເບິ່ງບ່ອນທຳເລກັບເອື້ອຍເດີພີ່ນ້ອງເດີ. ມາທຳເລນີ້ຄືມີແຕ່ຝຸ່ນວ່າຊິວ່າ. ເອີ ເອີ ມັນວິດໄປ. ເອີ ມັນບໍ່ຮອດໃນ ເພາະວ່າທາງໃນພຸ້ນດິນມັນ ອັນນີ້ຍັງເປັນດິນຄົນລາວຢູ່ອັນນີ້. ບໍ່? ເອີ. ເອີ ຊື້ເອົາບໍ່? ຕະກີ້ມັນເປັນເຮືອນແຖວ ໆ ຕະກີ້ມີແຕ່ປ່າ ຊິມີຫຍັງນີ້ ທົ່ງໄຮ່ທົ່ງນານີ້. ມີແຕ່ໄຮ່ທົ່ງໄຮ່ທົ່ງນາ. ນີ້ມັນເປັນບ້ານພັກ ແມ່ນບໍ່? ນີ້ບ້ານພັກຄົນເຊົ່າ ແມ່ນໝົດແລ້ວ. ບ້ານພັກຄົນເຊົ່າ. ເບິ່ງໄປນຳກັນເດີພີ່ນ້ອງເດີ. ຄົນທີ່ນ້ອງມັນໄປນຳອີ່ນ້ອງທີ່ວ່າອັນນີ້ກໍໄດ້ ເດີຈ້າ. ເອີ ໄອ້ຈີນນະ ເທົ່ານີ້ນະແມ່ ເທົ່ານີ້ນະແມ່ ເທົ່ານີ້ນະ ເອົາເຄື່ອງນຳລາວ ໄປຊື້ບໍ່ເດີ. ກໍມີແຕ່ບ້ານຄົນເນາະ ນ້ອງເນາະ. ເພິ່ນກໍຈຳເຮັດເຮືອນໃສ່ຫຼາຍໆ ນີ້ກໍບ້ານພັກນີ້ນະ. ເຮັດໃສ່ພີ້ບໍ່ໄດ້ ເຂົາເຮັດໃສ່ໂຄງການເພິ່ນລະວັງກັບດັກເພິ່ນລະ. ເອີ ເບິ່ງປ້ຳນ້ຳມັນກໍມີອີກ ເຂົ້າມາໃນນີ້ນະ. ເອີ ນີ້ເດ້ປ້ຳນ້ຳມັນ ປ້ຳນ້ຳມັນນີ້ເປັນຄົນລາວຫຼືຈີນ? ລາວ. ຮອດປະຕູໂຂງກໍວິດແລ້ວ. ຮອດປະຕູໂຂງແລ້ວກໍວິດ ທາງຄົນຄິດແລ້ວບັດນີ້. ເອົາສອງເລນແລ້ວບັດນີ້ ສອງເລນ. ໄປພີ່ນ້ອງ ເບິ່ງເມືອງອັນຈີນຢູ່ປະເທດລາວນຳກັນເດີພີ່ນ້ອງເດີ. ຄັ້ງແລກໄດ້ເຂົ້າມານີ້ນະ ບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ມາເບິ່ງນຳກັນ ຄືບ້ານເພິ່ນເມືອງເພິ່ນຢູ່ບໍ່? ແມ່ຮ້ານຂາຍເຄື່ອງອັນໃດ ໂອ້ ຕະຫຼາດເດ້ ຕະຫຼາດເດ້ ຕະຫຼາດຂາຍ. ເອີ ນີ້ບໍ່ ນາງນ້ອມຂາຍ. ໂອ້ຍ ນີ້ໆ ບໍ່ເຫັນຊ້ຳພີ່ນ້ອງເອີຍ. ນີ້ບ່ອນເຈົ້າຊິໃຫ້ເຈົ້າພາບ. ເອີ ໃສ່ ໄປເບິ່ງບ່ອນ ໄປເບິ່ງບ່ອນທຳເລ ລາຍນີ້ນະ ເຂົ້າໄປນີ້ນະ. ວ່າ ເຂົາລົງມານັ້ນນະ. ຄົນລະເລື່ອງແລ້ວບັດນີ້ໄດ໋ ເປັນເມືອງໜຶ່ງແລ້ວໄດ໋ບັດນີ້ຢູ່ນີ້. ເອີ ເປັນເມືອງໜຶ່ງອີກເນາະ. ຮ້ານໃດ? ນີ້ໆ ອັດໄວ້ຢູ່ນີ້ ນີ້ໆ ໝ່ອງຄົນນັ່ງນີ້ນະ. ບໍ່ ນີ້ໆ ຕົວກາງ ນີ້ ຕົວກາງນີ້ ນີ້. ອັນນີ້ສອງອັນນະ. ແລ້ວກໍຊິອັດໄວ້ຢູ່ ວ່າອັດໄວ້ຢູ່ ຈະຂີ່ລົດມາເບິ່ງ ນີ້ຈ້ອຍ ໄປລໍກ່ອນ ລໍເຂົ້າມາໃນເລີຍ. ເອີ ບໍ່ມີແຕ່ຮ້ານເດີຄົນເອີຍ ບາດນີ້ ນີ້ກໍຫຼາຍຮ້ານຢູ່. ກາງຄືນມັນກໍຢາກເບິ່ງ ກາງຄືນພຸ້ນ. ວ່າ ກາງເວັນເຂົາໄປເຮັດແນວວຽກເຂົາ. ກາງຄືນລະຈີນເລາະເຕັມເບິດເລີຍ ທຸກບ້ານນີ້ຈີນເລາະເບິດລະ ຍ່າງເລາະກັນນະ ພວກວ່າ. ບໍ່. ເອີ ຈັກມື້ ເຂົາເຈົ້າເລີກວຽກມາແລ້ວກໍເນາະ ເຂົາກໍເລາະແລ້ວເນາະ ຈີນເນາະ. ເອີ. ໂຮງງານກໍໂຮງງານໃຫຍ່ໄດ໋. ເອີ ຄັກເວີຍ ເປັນອີກເມືອງໜຶ່ງອີ່ຫຼີລະ ສ່ຳສະຫວັນນະເຂດອີກເດີໂອນເອີຍ. ປູກສອງຟາກທາງສຸດສາຍຕາ. ເນື້ອທີ່ມຸງບໍ່ເຫັນເລີຍນະ. ເຂົ້າໄປໃນແຮງງາມ ແຮງຕຶກຫຼາຍ ກໍເຮົາບໍ່ໃຫ້ເຂົ້າບໍລິສັດເຂົາ. ເອີ ມີແຕ່ລົດຈັກເຂົ້າໄດ້. ບໍ່ຄ່ອຍເຂົ້າໄດ້. ເອີ. ມັນປ້ອງກັນເດ້ ປ້ອງກັນນາຍົກມາ. ຊຸບເປີມາເກັດເຮົາໃຫຍ່ເບິດ. ໂອ້ ຂາຍ ໄປຂາຍແພງແທ້ໂອນເອີຍ. ເນາະ. ເຂົາຂາຍຖືກໆນີ້ນະ. ເອີ ໂງ່ເນາະ. ເອີ ໂງ່ອັນນັ້ນນີ້ ຊຸບເປີມາເກັດນີ້. ໂງ່ຂອງບໍ່ ໄກ່ທ່າແລ້ວນີ້. ອັນຄືບໍ່ໄດ້ ເຂົາຕຳຫຼວດເຜົາຢູ່ຫວາ. ພວກເຂົາກໍໄດ້ຢູ່ ຜູ້ໃຫຍ່ດອກ. ພັນລາວ. ເອີ ເຂົ້າໄປພຸ້ນ ມີແຕ່ໂຮງງານເນາະ. ໃນເຂົາກໍໄປໃນອີກ. ອັນນີ້ບ່ອນພັກ ຫ້ອງແຖວ ຕຶກສາມຊັ້ນ ສີ່ຊັ້ນ ທາງໃນແມ່ນເປີດພະນັກງານຢູ່ ເຮັດວຽກນະ. ຄົນເປັນລ້ານນີ້ມາຢູ່ນີ້ ພະນັກງານ. ຂາຍປາໂຕ. ເຂົາຮ້ອນໃດ໋. ເຮົາກາງຄືນພຸ້ນນະ. ກາງຄືນບໍ່ໃຫ້ເວົ້າເລີຍ. ມີແຕ່ແສງໄຟນະ ເພິ່ນງຽບ. ເດັກນ້ອຍໄປເປັນເມຍຈີນກໍຫຼາຍ. ຈັກເທົ່າໃດສູນ. ນີ້ຮ້ານກັບເຂົ້າ ຫຼາຍຮ້ານຢູ່ເດ້ສະໜອມ ຮ້ານກະປຽກ ຮ້ານເຝີກໍໄດ້. ເອີ ຫຼາຍຮ້ານຢູ່ ກໍບໍ່ແຊບ ປານມາລຳບາກພຸ້ນແຫຼະ ກໍບໍ່ກິນໄດ້ ເຮົາກໍເລີກກິນໄດ້. ສ່ວນຫຼາຍຜູ້ສາວເຂົາເຊົ່າແຖວຫ້ອງແຖວຢູ່ນອກ ເພິ່ນໄດ້ຂາຍຢູ່ນອກ ເພິ່ນໄດ້ໂອນເລີຍ. ບໍ່? ເອີ ເອີ ຮ້ານຕຳ ໂອ້ ມີມາຊິວນີ້ນີ້ ໂອ້ຍ ຄົນນີ້ເຕັມແຕ່ລະມື້ນີ້. ມາຊິວນີ້ ນີ້ເຕັມ ນີ້ຮ້ານນ້ອຍນີ້ ໂອ້ຍ ບໍ່ໄດ້ວ່າ. ທາງໄອ້ອ້ນລະຕິ. ເອີ ໄປ KTV. ນີ້ຂາຍສອງຮ້ານ ຊື້ຂາຍຕໍ່ກັນອັນນີ້. ມັນມີສອງບ່ອນ. ໝູ່ໂອນກະມາຫາໝູ່ເດີພີ່ນ້ອງເດີ ໝູ່ທີ່ເພິ່ນເມືອເຮືອນໂອນກັບສາວນ້ອມຊຸກ່ອນນະ ສາວຈ້ອຍນະພີ່ນ້ອງ. ທີ່ເພິ່ນໄປຫາກິນເຂົ້າກິນນ້ຳ ເພິ່ນກໍໄດ້ຜົວຈີນ ກໍເລີຍພາກັນມາແວະຫາໝູ່ກ່ອນ. ໄປເຄາະຫ້ອງນັ້ນບໍ່? ຈື່ບໍ່? ພີ່ນ້ອງ ອັນນີ້ກໍຄືໝູ່ພີ່ນ້ອງ ໝູ່ຂອງອ້ນເພິ່ນເດີ ເພິ່ນຊິເຮັດຈຸ່ມເສສວນສູ່ກິນພີ່ນ້ອງ ມາຫຼິ້ນນຳ. ໂອ້ ເປັນເສີຍເນາະ ນ້ອງເມກພີ່ນ້ອງນະ ຄືຂາວແທ້ ມັນຈະຂາວໆ ພີ່ນ້ອງເອີຍ ເທິງລົດພຸ້ນ. ເອົາແວ່ນຂຶ້ນລູກ ເອົາແວ່ນຂຶ້ນໄວ້ ແອອອກໄວ້ ແອອອກ ພໍລັດນອນຫາ ແມ່ເອີຍ. ເອົາແວ່ນຂຶ້ນໄວ້ ເອົາແວ່ນຂຶ້ນ ພໍລັດນອນຫາ. ໝູ່ເພິ່ນເຮັດເສສວນໃຫ້ກິນ ແຟນເພິ່ນກໍໄປເຮັດງານເພິ່ນເດີ ໄປເຮັດວຽກ. ມື້ຄືນນີ້ກໍບໍ່ໄດ້ມາ ເພິ່ນເວົ້າຫາ ຢູ່ບ່ອນເຮັດວຽກ ເພິ່ນບໍ່ໄດ້ມາ ມື້ຄືນນີ້ເອງກໍນອນຜູ້ດຽວວ່າ. ດົນແບບສອງສາມມື້ກໍຈະມາຫາເທື່ອໜຶ່ງ ແຕ່ວ່າບ່ອນເຮັດວຽກກັບບ່ອນເຊົ່າຢູ່ກໍບໍ່ໄດ້ໄກກັນ ໃກ້ໆກັນພີ່ນ້ອງ. ໂອ້ນກັບສາວນອມກະ ໂອ້ນໄປເອົາປາຊິມາເຮັດຈຸ່ມກິນເດີພີ່ນ້ອງເດີ ເອົາປາພີ່ນ້ອງ ເຮັດຈຸ່ມກິນ. ອັນນີ້ໝູ່ ຊື່ຈ້ອຍ ຊື່ຫວາງ. ສະບາຍດີແມ່ເຮີ້ຍ. ສະບາຍດີ. ໝູ່ຕັ້ງແຕ່ສະໄໝເຂົ້າເຮັດງານໂຮງງານນຳກັນພຸ້ນແຫຼະພີ່ນ້ອງເອີຍ ໂຮງງານແມ່ອັດ ຮູ້ຈັກກັນແຕ່ພຸ້ນແຫຼະ. ແຕ່ຕອນນັ້ນອ້ນກໍອາຍຸ 15 16 ປີແຫຼະ ເຂົ້າການໂຮງງານເນາະພີ່ນ້ອງເນາະ ຕອນນັ້ນ ຍັງບໍ່ທັນມາ ນານມາຂະໜາດ ໄປແຕ່ເຫິງແລ້ວນະພີ່ນ້ອງ. ໂອ້ ເພິ່ນເຮັດແບບ ໄປເອົາປາວ່າຊັ້ນ ໄປເອົາປາມານີ້ແຫຼະ ເຮັດຈຸ່ມຈີນກິນນີ້ແຫຼະ ແລ້ວກໍອົນ ແລ້ວກະກິນແລ້ວ ແລ້ວກໍຊິພາກັນໄປເບິ່ງບ່ອນອັນນັ້ນພີ່ນ້ອງ. ດຽວອັນ ລໍຕິດຕາມຄລິບໜ້າເດີພີ່ນ້ອງເດີ ຮ້ານທີ່ວ່າເພິ່ນໃຫ້ເຊົ່າຫັ້ນນະ ແລະ ມີໝູ່ສາວນອມນີ້ແຫຼະ ລາວມາເຊົ່າຂາຍໝາກໄມ້ໝາກຕອກ ແລ້ວບັດນີ້ແຫຼະ ເພິ່ນນະຊິຢ່າຊິເຊົາແລ້ວ ເພິ່ນຊິບໍ່ເຮັດຫັ້ນນະພີ່ນ້ອງ. ກໍເລີຍວ່າຢາກມາເຊົ່າ ຖ້າວ່າມັນທຳເລດີ ຂາຍດີຄືສາວນອມ ແລ້ວເຮົາກໍຢາກມາເຮັດລອງເບິ່ງຫັ້ນນະພີ່ນ້ອງ ລອງເບິ່ງວ່າມັນຊິໄດ້ບໍ່. ກິນອັນຈຸ່ມຈີນແລ້ວພຸ້ນລະພີ່ນ້ອງ ຊິພາກັນໄປເບິ່ງ ມັນກະຊິຍາວ ຄັນເຮົາຊິຖ່າຍຕໍ່ເລີຍເນາະພີ່ນ້ອງເນາະ. ກະຊິລາໄປກ່ອນ ມີແຕ່ຖ້າຕິດຕາມເບິ່ງຄລິບໜ້າເນາະພີ່ນ້ອງເນາະ ບ່ອນຊິໄປທຳເລ ຊິເປັນຕາບໍ່ ຊິວ່າແນວໃດຫັ້ນນະພີ່ນ້ອງ. ດຽວລໍຕິດຕາມຄລິບໜ້າພີ່ນ້ອງ. ສະບາຍດີ ຄລິບນີ້ ບາຍບາຍ.